ສະແດງຄວາມຮູ້ສຶກເປັນກຽດ ແລະ ກໍພາກພູມໃຈເປັນຢ່າງຍິ່ງ ທີ່ພະນະທ່ານປະທານາທິບໍດີ ວລາດີເມຍ ປູຕິນ ທີ່ໃຫ້ໂອກາດຂ້າພະເຈົ້ານຳພາຄະນະເຂົ້າຢ້ຽມຄຳນັບພົບປະ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ຣັດເຊຍຄົບຮອບ 35 ປີ. ຖືວ່າເປັນການພົບປະຄັ້ງທີສອງສຳລັບຂ້າພະເຈົ້າ ພາຍຫຼັງທີ່ໄດ້ມີໂອກາດເຂົ້າຮ່ວມກອງປະຊຸມເສດຖະກິດຕາເວັນອອກໄກຄັ້ງທີ 10 ໃນເມືອງວລາດີວອສຕັອກ ເດືອນກັນຍາ 2025 ຜ່ານມາ. ໃນໂອກາດເດີນທາງມາຮ່ວມກອງປະຊຸມຄັ້ງນີ້, ຂ້າພະເຈົ້າກໍໄດ້ພ້ອມຄະນະໄດ້ສຳເລັດການເຂົ້າຮ່ວມພິທີມອບຮັບຊ້າງສອງເຊືອກທີ່ສວນສັດກາຊານ, ເຊິ່ງຊ້າງຈຳນວນດັ່ງກ່າວນີ້ກໍເປັນຂອງຂວັນຈາກປະທານປະເທດ ສປປ ລາວ ມອບໃຫ້ພະນະທ່ານ ລວມທັງລັດຖະບານ ແລະ ປະຊາຊົນຣັດເຊຍ ໃນໂອກາດວັນສ້າງຕັ້ງສາຍພົວພັນການທູດສອງປະເທດພວກເຮົາຄົບຮອບ 65 ປີ ໃນປີ 2025 ຜ່ານມາ.